ສະຫວັດດີຄ່ະ ສະບາຍດີ FC ຝັ່ງໄທຝັ່ງລາວເດີ ສາວໄທ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ບໍ່ໄດ້ເຫັນໜ້າເຫັນຕາກັນຫຼາຍວັນເນາະ ກໍຍ້ອນວ່າສາວຜູ້ໄທເຮັດງານທຸກຄົນ ຊ່ວງນີ້ຄືແບບຈົນບໍ່ມີເວລາໄປຖ່າຍຄລິບ ຂໍໂທດຂໍອະໄພໃນການລົງຄລິບເນາະ ທີ່ວ່າບໍ່ໄດ້ລົງທຸກມື້ທຸກວັນ ລົງຕໍ່ເນື່ອງໃຫ້ພີ່ນ້ອງ FC ໄດ້ຮັບຊົມນຳກັນເນາະ. ສາວຜູ້ໄທກະພະຍາຍາມສຸດຄວາມສາມາດແລ້ວເນາະ ຄືທຳງານ ໂຟກັສກັບງານເນາະ ຊ່ວງນີ້ກໍຄືງານຫຼາຍທຸກຄົນ ຈະບໍ່ມີຮອດເວລາຊິກິນເຂົ້າເນາະ. ກະຂອບບຸນຂອບຄຸນ FC ທຸກໆຄົນເນາະ ທີ່ຍັງຄອຍຕິດຕາມໃຫ້ກຳລັງໃຈສາວຜູ້ໄທມາໂດຍຕະຫຼອດເດີ ທີ່ບໍ່ປະບໍ່ຖິ້ມເນາະ ສາວຜູ້ໄທເນາະ ຄອຍສົ່ງກຳລັງໃຈໃຫ້. ນີ້ທຸກຄົນ ມື້ນີ້ສາວຜູ້ໄທມີກ່ອງຂອງຂວັນເນາະ FC ເພິ່ນສົ່ງມາໃຫ້. ກ່ອນອື່ນກໍກາບຂອບພະຄຸນ FC ຄົນໄທເນາະ ເພິ່ນສົ່ງກ່ອງ ນີ້ກ່ອງຫຍັງທຸກຄົນ ບໍ່ຮູ້ນະ ກັບ ຢາກຮູ້ບໍ່? ມາແກະເບິ່ງນຳກັນເນາະ. ໂອ້ຍ ສາວຜູ້ໄທດີໃຈຫຼາຍທຸກຄົນເອີຍ ຕື່ນເຕັ້ນຫຼາຍທຸກຄົນ ຕື່ນເຕັ້ນຫຼາຍ. ຂອບຄຸນຫຼາຍໆເດີ ກັບຜູ້ໃຫຍ່ໃຈດີເນາະ ເອົາກ່ອງຂອງຂວັນມາໃຫ້ສາວຜູ້ໄທ. ມາເບິ່ງນຳກັນທຸກຄົນ ຊິມີຫຍັງ ມາເບິ່ງນຳກັນທຸກຄົນ ຊິມີຫຍັງເນາະ. ຜູ້ໃຫຍ່ໃຈດີເພິ່ນ ພີ່ນ້ອງ FC ເພິ່ນບໍ່ປະສົງອອກນາມເນາະ. ຂອບບຸນຂອບຄຸນຫຼາຍໆເດີຈ້ະ ຂໍໃຫ້ຊີວິດມີຄວາມສຸກຫຼາຍໆເດີ ຂໍໃຫ້ຊີວິດຮຸ່ງເຮືອງກ້າວໜ້າເນາະ ໃນໜ້າທີ່ການງານເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຂໍໃຫ້ເຮັງໆລວຍໆເດີ. ນີ້ທຸກຄົນ ນີ້ ທຸກຄົນນີ້ ປາຊ່ອນ ປາຄໍ່ນະທຸກຄົນນີ້ ບ້ານສາວຜູ້ໄທຊິຮຽກວ່າປາຄໍ່ເນາະ ທາງຝັ່ງໄທເພິ່ນຊິຮຽກວ່າປາຊ່ອນ ປາແຫ້ງ. ທຸກຄົນ ໂອ້ຍ ສາວຜູ້ໄທມັກທີ່ສຸດເລີຍ ຂອງອາຫານແຊບບ້ານເຮົາທຸກຄົນ ຂອງອີສານເນາະ. ນີ້ ຕໍ່ມາກໍຄືປາໝຶກແຫ້ງທຸກຄົນ. ໂອ້ຍ ເປັນຂອງແຊບໆ ຂອບຄຸນ ຂອບຄຸນ FC ຫຼາຍໆເດີ ຂອບຄຸນ FC ຫຼາຍໆເນາະ. ສາວຜູ້ໄທດີໃຈ ແລະ ຮູ້ສຶກຊາບຊຶ້ງໃຈເນາະ ຂອບຄຸນ FC ຫຼາຍໆເນາະ. ນີ້ ຖົງທີສາມທຸກຄົນ ວ້າວ ປາເສັ້ນ ນ້ອງທາຍຂອງຝາກ. ໂອ້ໂຫ ປາໝຶກເສັ້ນທຸກຄົນ ຖົງໃຫຍ່ເບິ່ມເທິມເລີຍທຸກຄົນ. ໂອ້ຍ ຂອບຄຸນ ຂອບຄຸນ FC ຫຼາຍໆເດີ ຂອບຄຸນ ຂອບຄຸນຫຼາຍໆເດີຄ່ະ. ຊາບຊຶ້ງໃຈທີ່ສຸດເລີຍ ມີແຕ່ຂອງແຊບໆ ຂອງສາວຜູ້ໄທມັກເລີຍ. ສາວຜູ້ໄທກໍຊິເອົາໄປທອດກິນເນາະ ຢູ່ໃນບ່ອນເຮັດງານ ຢູ່ບ່ອນທຳງານເນາະ ຢູ່ຮ້ານທຸກຄົນ. ໄດ້ກິນຂອງແຊບແລ້ວທຸກຄົນ. FC ເພິ່ນເຫັນກິນມາມ່າເນາະ ມາມ່າທຸກວັນທຸກວັນ ເພິ່ນກໍເລີຍເມດຕາ ເພິ່ນກໍເລີຍສົ່ງຄ່າຝາກ ຊິແພງສ່ຳໃດ ຊິຊື້ແພງສ່ຳໃດ ເພິ່ນກໍສົ່ງມາໃຫ້ສາວຜູ້ໄທ. ໂອ້ຍ ຂອບຄຸນ ຂອບຄຸນນ້ຳໃຈ FC ຄົນໄທເດີ ແລ້ວກໍຂອບບຸນຂອບຄຸນ FC ທຸກໆຄົນ ທຸກໆທ່ານທີ່ຮັກເມດຕາເນາະ ໃຫ້ຄວາມເມດຕາສາວຜູ້ໄທເນາະ ແລ້ວກະໃຫ້ກຳລັງໃຈສາວຜູ້ໄທເດີ. ກະຊາບຊຶ້ງໃຈທີ່ສຸດເລີຍ FC ຄົນໄທເນາະ ແລ້ວກະມີ FC ຫຼາຍໆຄົນ ເພິ່ນກະຄອຍຖາມ ຄອຍເປັນຫ່ວງເນາະ ໃນການເຮັດງານເຮັດການ ກະຂອບບຸນຂອບຄຸນຫຼາຍໆເນາະ. ແລ້ວກະ FC ເພິ່ນກະສົ່ງນີ້ທຸກຄົນ ທຸລຽນມາໃຫ້ກິນດ້ວຍເນາະ. ອັນນີ້ກໍຄື FC ອີກຄົນເນາະ ເພິ່ນກໍບໍ່ປະສົງອອກນາມຄືກັນເນາະ. ຂອບບຸນຂອບຄຸນຫຼາຍໆເດີຄ່ະ ສາວຜູ້ໄທຊາບຊຶ້ງໃຈທີ່ສຸດເລີຍເນາະ ບໍ່ຄິດບໍ່ຝັນວ່າຊິໄດ້ຄວາມເມດຕາ ແລ້ວກະຄວາມຮັກຈາກ FC ຄົນໄທ ແບບສຸດໆເລີຍເນາະ ທີ່ສາວຜູ້ໄທບໍ່ເຄີຍໄດ້ຮັບຈາກໃຜມາກ່ອນເນາະ. ທຸກຄົນ ດີໃຈ ຊາບຊຶ້ງໃຈ ແລ້ວກະຂອບຄຸນຫຼາຍໆເດີຄ່ະ. ຈະເອົາໄປທອດກິນຢູ່ຮ້ານເນາະ ແຕ່ກະໄປກິນຕອນເຮັດງານເມື່ອຍໆເນາະ. ຂອບຄຸນຫຼາຍໆເນາະ. ສຳລັບຄລິບນີ້ກະຖ້າຕິດຕາມຕອນສາວຜູ້ໄທຊິໄປທອດກິນເນາະທຸກຄົນເນາະ ແລ້ວກະມາກິນນຳກັນເດີທຸກຄົນ. ທຸລຽນພູເຂົາໄພທຸກຄົນ ສາວຜູ້ໄທມັກທີ່ສຸດເລີຍ. ຫອມໆ ກອບໆ ເລີຍທຸກຄົນ. ມີແຮງເຮັດງານຍາວໆ ມີແຮງເຮັດງານທຸກຄົນເອີຍ. ຂອບຄຸນຫຼາຍໆ ຫວານ ຫວານ ຫອມອີ່ຫຼີ. ຄັ້ງແລກໃນຊີວິດທີ່ໄດ້ກິນທຸລຽນພູເຂົາໄພທຸກຄົນ. ເຄີຍກິນແຕ່ທຸລຽນໝອນທອງເນາະ ທີ່ FC ເພິ່ນສົ່ງມາໃຫ້ເນາະ. ອັນນີ້ຄືທຸລຽນໝອນທອງ ທຸລຽນພູເຂົາໄຟນີ້ລາຄາເທົ່າໃດ FC ກະຄອມເມັນມາບອກແດ່ເດີ ເພາະວ່າອັນນີ້ທຸລຽນຈາກສວນເພິ່ນເນາະ ເພິ່ນສົ່ງມາໃຫ້ສາວຜູ້ໄທ ເພິ່ນເຫັນສາວຜູ້ໄທກິນທຸລຽນແຊບ ແລ້ວກະມັກກິນທຸລຽນ. ໂອ້ຍ ຂອບຄຸນໃນນ້ຳໃຈ ຂອບຄຸນຫຼາຍໆເດີຄ່ະ. ຄົນ FC ທີ່ຝາກມາໃຫ້ສາວຜູ້ໄທ ກະຂໍອວຍພອນໃຫ້ຊີວິດມີແຕ່ຄວາມສຸກເນາະ ໃຫ້ພົບແຕ່ສິ່ງທີ່ດີເນາະໃນຊີວິດ. ຂໍໃຫ້ທຳກິດຈະການໃດ ຫຼືວ່າທຳສິ່ງໃດກໍຂໍໃຫ້ເປັນເງິນເປັນທອງ ໃຫ້ເຮັງໆ ລວຍໆ ຈະເລີນຍິ່ງໆຂຶ້ນໄປເດີຈ້າ. ແລ້ວກໍຂໍອວຍພອນໃຫ້ FC ທຸກໆຄົນ ທຸກໆທ່ານທີ່ມາໃຫ້ກຳລັງໃຈ ມາໃຫ້ກຳລັງໃຈແມ່ລ້ຽງດ່ຽວເດີ ທີ່ເມືອງບໍ່ປະບໍ່ຖິ້ມເນາະ. ແມ່ລ້ຽງດ່ຽວສູ້ຊີວິດຄົນໜຶ່ງເນາະ ກໍມີກຳລັງໃຈ ແລ້ວກະມີແຮງສູ້ຍ້ອນກຳລັງໃຈຈາກພີ່ໆ FC ເນາະ ຈາກແມ່ໆ FC ພໍ່ໆ FC ທຸກຄົນເນາະ. ທຸກຄົນ ຂອບຄຸນຫຼາຍໆເດີ. ອັນນີ້ກໍຄືທອດໝຶກເນາະ ເອົາມາທອດກິນທີ່ຮ້ານຈ້າ. ໂອ້ຍ ເປັນກິນຂອງແຊບໆເລີຍພີ່ນ້ອງເອີຍ. ເດີມາກິນນຳສາວຜູ້ໄທເດີ. ຂອບຄຸນ FC ນະຄະ ທີ່ສົ່ງໃຫ້ກິນນະຄະ ຂອງອະລ່ອຍໆ ຄ່ະ. ຂອບຄຸນມາກໆ ຄ່ະ. ມາເດີທຸກຄົນເດີ. ປາແຫ້ງ ປາຊ່ອນທຸກຄົນ ຕົວໃຫຍ່ມາກ ປາດເຄິ່ງເລີຍເນຍ. ຕອນນີ້ຄືແລ້ວລະທຸກຄົນ ມາເດີ ມາກິນນຳກັນ. ໂອ້ຍ ທຸກຄົນ ເຫຼືອງອຳຫອມ. ຂອບຄຸນ FC ຂອບຄຸນທຸກໆກຳລັງໃຈນະຄະ. ມາເດີທຸກຄົນເດີ ກິນເຂົ້າສວຍ ແຊບໆ. ກອບຂະໜາດ. ເປັນທີ່ທຳງານແບບມີແຮງທຳງານແລ້ວທຸກຄົນ. ເດີພີ່ໆ FC ເດີ. ກິນນຳສາວຜູ້ໄທ. ໂອ້ ເນື້ອປາ ເນື້ອປາຊ່ອນຫຼາຍໆ. ແຊບ. ໄດ້ນະ. ເອົ້າ ສຳລັບຄລິບນີ້ເນາະ ສາວຜູ້ໄທກໍຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ມາໄດ້ກິນເຂົ້ານຳສາວຜູ້ໄທແມ່ລ້ຽງດ່ຽວເນາະ. ຂອບຄຸນ FC ແລ້ວກໍດີໃຈຫຼາຍເນາະ ໄດ້ກິນ